ສະບາຍດີພໍ່ແມ່ພີ່ນ້ອງລຸງປ້າອາເມີທຸກທ່ານເນາະພີ່ນ້ອງເນາະ ໝູ່ເພື່ອນມິດສະຫາຍທັງຫຼາຍ ຢູ່ໃກ້ຢູ່ໄກເນາະພີ່ນ້ອງເນາະ. ສະບາຍດີຕອນແລງໆ ພີ່ນ້ອງເອີຍເນາະ. ພໍດີຕື່ນລົງມາກະຝົນກະຕົກແລ້ວພີ່ນ້ອງເນາະ ຝົນຕົກແລ້ວ ອາກາດໜາວ ເລີ່ມໜາວແລ້ວເນາະ ປ່ຽນໄປມາຢູ່ອາກາດ ຮ້ອນໆ ໜາວໆ ຮ້ອນໜາວເນາະພີ່ນ້ອງເນາະ. ມື້ນີ້ກະທາງທີມງານເພິ່ນກະຈັດຕຽງເຂົ້າຫ້ອງຢູ່ພີ່ນ້ອງເນາະ ກະນອນສາມຄົນແລ້ວບັດນີ້ ນອນສາມຄົນແລ້ວ ເພາະວ່າອ້າຍນ້ອງເຮົາມາຫຼາຍ ເພີ່ມມາຫຼາຍ ແລ້ວມັນບໍ່ມີບ່ອນນອນເດ້ພີ່ນ້ອງເນາະ. ໄປເບິ່ງນຳກັນເນາະພີ່ນ້ອງເນາະ ເນາະພີ່ນ້ອງ ຂໍອະໄພເດີພີ່ນ້ອງເດີເນາະ. ນີ້ບ່ອນພໍ່ປັນເນາະ ນີ້ນ້ອງໃໝ່ຫັ້ນຄອນສະຫວັນເນາະພີ່ນ້ອງເນາະ. ຄອນສະຫວັນກໍໄປກາງເວັນພີ່ນ້ອງເອີຍເນາະ ເພາະວ່າໄປກາງຄືນສະຫຼັບກັນເນາະ. ເຂົາກໍຍ້າຍມາໃສ່ບາງຢ່າງນີ້ພີ່ນ້ອງເນາະ ກໍຍິນດີຕ້ອນຮັບສະມາຊິກໃໝ່ເນາະ. ກໍອ້າຍນ້ອງເກົ່າແຫຼະ ແຕ່ວ່າມັນ ເຂົາມື້ພັກພີ່ນ້ອງ ມື້ພັກເຄິ່ງແລ້ວກໍມາເນາະ. ອາກາດກະຝົນຕົກເລີຍພີ່ນ້ອງ. ຕອນນີ້ຕົກ ຕອນນີ້ແດດຢູ່ເດີ ອາກາດກະໄດ້. ຝົນເລີ່ມຕົກແລ້ວພີ່ນ້ອງ ບໍ່ ເປີດຕຶບກ່ອນ ກິນເຂົ້າເນາະພີ່ນ້ອງເນາະ. ມາກິນເຂົ້ານີ້ ນີ້ຫ້ອງອາຫານພີ່ນ້ອງເອີຍ ນີ້ມີບ່ອນດັງໄຟພີ່ນ້ອງ ເຕົາດັງໄຟເນາະ ດັງໄຟຟຣີພີ່ນ້ອງເອີຍ. ຄັກແລ້ວ ມັນໜາວໆເດ້ພີ່ນ້ອງ. ເຕົາດັງໄຟຟຣີພີ່ນ້ອງເອີຍ ອາກາດໜາວອຸ່ນ. ບ່ອນສີແດງ ເທິງຫ້ອງອາຫານ ເຂົາປ່ອຍໄປເນາະ. ປາຫຼາຍເດ້ ຫຼາຍແທ້ ແຕ່ກ່ອນມັນກໍຫ້ວຍໃຫຍ່ນີ້ ລົງໄປ ຫ້ວຍ ມາເກັບເອົານີ້ ນ້ຳມັນໝົດແລ້ວ ເກັບເອົານີ້. ມາ ມາພີ່ນ້ອງ ມາກິນເຂົ້ານຳພີ່ນ້ອງ ມີຕຳໝາກຖົ່ວ ໜຶ້ງປາ ແລ້ວກໍນີ້ຕົ້ມ ແກງຈືດເນາະ ມາ ມາ ໃຫ້ທີມງານຂອງເຮົາ ມາພີ່ນ້ອງ ມາກິນເຂົ້ານຳກັນເດີ ເຂົ້າແລງ. ໜ້າມັນ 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 ບໍ່ນັ້ນເຂົານະ ຂອງ ໂອ້ ເກັບມະນາວຊຸມນີ້ກິນແຊບແລ້ວ ໂອ້ ຂັງໄວ້ເຖີ ເຫັນໄໝ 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 ມື້ມັນເຫັນ ມື້ອື່ນເຂົາ ນີ້ ຖາມແມ່ມື້ເຊົ້າໄປ ເອົາໄປກິນ ຫົວໜ້າຊິລາຟາດອີກມື້ ເລີຍເນາະ ຮະ ຄັບ ຍັງໄດ້ ເນາະ ໂອ້ ບໍ່ເຮັດເດີນັ້ນແຫຼະ ໝາກນາວ ໂອ້ ຍັງເສຍວ່າ 10,000 ຍັງເລີຍ ຂອບຄຸນຄັບ ຂອບຄຸນຄັບ. ບໍ່ແມ່ນເຮັດໄດ້ ແຄ່ເຮັດໜ້າ ມາໃຫ້ມັນເຮັດໜ້າ ລາບສຸກ ບໍ່ ອັນ ປີ້ງບໍ່ ປີ້ງສຳລານແລ້ວເອົາມາເຮັດລາບມັນຕົກ ເຮັດກັນກິນແມ່ນວ່າເນາະ. ເຮັດໃຫ້ແຊບກໍແຊບໄດ້ ແຊບກໍແຊບເນາະ. ມານີ້ ເອົາລົງແລ້ວກັນ. ລາບປາດຸກຍັງຄັກຢູ່ ກ້ອຍດິບບໍ່ດູ ບໍ່ເຄີຍ ກ້ອຍດິບ ໂອ້ຍ ບໍ່ເຄີຍ ຍອດຄັບ ເຄີຍແຕ່ວ່າເນາະ ໝໍນ້ຳເຊງ ໝໍນ້ຳເຊງ ຢູ່ບໍ່ຄືນ ກໍມັນຍອດ ຍອດ ຍອດກິນບໍ່ ຢູ່ຈ້ອຍ ຈ້ອຍ ຈ້ອຍ ແລ້ວຢູ່ບໍ່ຄືນ ເຮີ້ຍ ມຶງລ້າງໃຫ້ມຶງ ບ້ານລະມຶງນັ້ນເດີ ລ້າງແດ່ເດີ ມື້ນີ້ເດີ ເຂົາໄມ່ລ້າງມືເລີຍ ເອົາຫູເຮົາປາດໄປເລີຍ ກິນເລີຍ ເກັ່ງຂະໜາດ. ບໍ່ເຄີຍດອກ ໝູ ບໍ່ເຄີຍ ບໍ່ເຄີຍ ມັນເອົາປາຊອກເກັດກໍໄດ້ ເຄີຍ ຈັບຫາງຊຸກເຂົາເລີຍ ເນາະ ໂອ້ ແມງກະເບືອນີ້ມັນມາປິດໆ ກຸຫຼອກ ກຸຫຼອກ ຍອມມັນແຫຼະ ແຊບເດ້ເຮີ້ຍ. ເນາະ ມັນເຄີຍໄດ້ ກິນໄດ້. ໝົດທຸກກອງ ໂອ້ຍ. ໂອ້ຍ ຄົກກັນເນາະ ກະເປັນຫົວ ກະເປັນຫົວເຈາະເນາະ. ນ້ອງຫາງູເນາະ ອັນຜົວ ເລື່ອງຫາງູພໍດີໝົດເລີຍນະ. ຍັກເອີ ສາວ ສາວໂສດແລ້ວ ເຕັມປາຄົນ ປາເບິ່ງ ມີໃຜເດີ ພວກນີ້ຢູ່ນະ ງວຍເດີ ເຈັດເປັນແປດເປັນເກົ້າຢາ. ມັນມາແຮງ ຕາລູກເນາະ ພາກິນລາບປາ ໃຫ້ມັນກິນເຂົ້າເຖິງ. ຕອນເທີ່ຍງແລ້ວ ແລ້ວ ຢູ່ໃນລຸກແລ້ວ. ຢູ່ຕອນເທີ່ຍງ ຈຳໄດ້ເນາະ. ໄດ້ນອນ. ນັ່ງພັກຢູ່ໃນຫ້ອງ ຫຼັບມີຫຼັບ. ພີ່ນ້ອງມາແຕ່ພັກ ລົດເຂົາເພຕັນທາງ ມາບໍ່ໄດ້ ຢູ່ນ້ຳຈາ ພູນ້ຳຈາ. ອໍ ເອົາລົດເບັນເຂົາສຸດ ເອົາລົດໄປຮັບພີ່ນ້ອງ. ຢູ່ເລີຍ ຢູ່ມາ ທີມງານເຮົາ ຄາທາງກະເລເລີຍ. ໂອ້ ພູນ້ຳຈາ ພູນ້ຳຈາ ພູຄັນ ມີເພື່ອນໃນລຳໂພງ. ທີມງານເຂົາມາຈັກຄົນເນາະ ຢູ່ຫັ້ນໝົດເລີຍ. ລຳໂພງ ຄວາມຕັ້ງ ບັດຕານະ. ຄົນມາອີກເດ້ ເພາະວ່າເຄື່ອງຈັກໜ້ອຍເຂົ້າໄປ ມາອີກມື້ ເດີນທາງມາອີກມື້ນະຄັບ. ປະຕູ ໄປສອນຢູ່ບ່ອນອຸດອນ. ອັນນີ້ສອນ ມາ ມາສອນເນາະ. ບໍ່ວ່າກັນນະຕິ ຍາມນີ້ເລີ່ມບໍ່ເອົາເຮງແລ້ວ ບໍ່ວ່າກັນ ຄັນບໍ່ເລົ່າບໍ່ເຂົ້າປາກ ເຊີນ ເດັກສະແຫຼງຍັບປາກກໍບໍ່ໜີ. ຄັນວ່າກິນເຫຼົ້າສອງສາມຈອກຫົວເພິ່ງນະ ເອີ ບໍ່ວ່າກັນ ບໍ່ວ່ານຳບໍ່ທັນ ເອີ ບໍ່ວ່າກັນ. ໂອ້ ບໍ່ໄດ້ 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 ບໍ່ໄດ້. ຄັນວ່າ ເອີ ຄັນວ່າເຂົ້າໄປຈັກປອງສອງປອງໃຈຕຶງແລ້ວກັນເບຍ ເອີ ເຖິງໃດເຖິງກັນ ຊວນໄປໃສໄປ. ເມົາ ໂອ້ຍ ໂອ້ຍ ຫາໄດ້ກິນຮອດ ອາຍ ໂອ້ ຈົງມາມິດເມົາໜັກ ເພາະຂຶ້ນ ເອີ ເຂົ້າພໍນະ ເຂົ້າພໍຢູ່. ເຂົ້າຢູ່ບໍ່? ນາງຂໍເຂົ້າເພີ່ມເລີຍນະ. ເຂົ້າ ເຂົ້າ ເຂົ້າບໍ່ຢາກພໍ ບອກເຂົາແລ້ວເດ້. ທີ່ມັນເອົາໄປຈາກນາງບໍ່ວ່າທີ່ມັນຂໍເພີ່ມຂຶ້ນນະ. ເຫັນບໍ່? ກາງກົບກາງຂຽດແຊບ ມັນເຂົ້າໄປແລ້ວກິນຕະຫຼອດ. ແລງກໍຈະບໍ່ໄປເລີຍ. ໂອ້ຍ ແບບວ່າ ແມ່ນແບບວ່ານັ້ນນະ ໃກ້ນະ ເອົາໄວ້ເປັນຫຼາຍໂລດ ເຮົາຢາກ ໂລດ ແມ່ນແຫຼະ ຄັນຮຸ່ງໃນຈຸດນີ້ມັກປັນເຂົ້າເລີຍ ບໍ່ສາມາດເລີຍ 2-3 ໂມງ ຄືຢາກ ລອກກິນທາງແຄບລະບົບກັນເນາະ ມື້ນີ້ເນາະ. ໂອ້ ກິນເພິ່ນວ່າຫາໂຄງໄກ່ອູ່ນ້ອງນະ ເອົາມັນປາແດກນະໄປ ມາປາແດກນະ ປີ້ງປາແດກ ສ່ວນຫຼາຍ ຫາໄກ່ ເຮົາໄດ້ກິນອາຫານນອກນີ້ ອາຫານແຄມນີ້ແຊບ ບໍ່ຢາກ ເອົາ ແຕ່ເຮືອໄດ້ 10 ຕະຫຼອດເດ້ ເອົາ ຕົວນີ້ຖ້າການຂຽນ ກິນຂຽນກໍກິນແລ້ວ ພວກສາມສີ່ຫ້າໂຕກໍອີ່ມເລີຍ. ກ່ຽວກັບປານັ້ນນະ ຕົວບໍ່ມັນກໍກົບຫ້ວຍອີກນະ ຕະໂອດ ຕະໂອດອັນນັ້ນ ແຊບ ແຊບນະ ມັນ ກົບຫີນ ກົບຫີນນະ ແມ່ເຈົ້າມາເຮືອນຂ້ອຍເປັນກົບຫີນ ກຳລັງໃຈທີ່ມັນແຮງແລ້ວ ບາຍ.